ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳພີໂຢຮັນ ບົດທີ 19 ຂໍ້ທີ 28 ຫາຂໍ້ທີ 30 ແລະ ບົດທີ 20 ຂໍ້ທີ 19 ຫາຂໍ້ທີ 23. ໃນຫົວຂໍ້ທີ່ເຮົາຈະມາອ່ານໃນມື້ນີ້ກໍຄື ພະເຢຊູເຈົ້າຊົງສິ້ນພະຊົນເພື່ອພວກເຮົາ ແລະ ພະເຈົ້າກໍໄດ້ສຳແດງໃຫ້ພວກສາວົກເຫັນພະອົງ. ບົດເລື່ອງນີ້ຈະເປັນຈັ່ງໃດ ໃຫ້ເຮົາມາຟັງນຳກັນ. ຫຼັງຈາກນັ້ນ ພະເຢຊູເຈົ້າຮູ້ວ່າທຸກສິ່ງໄດ້ສຳເລັດແລ້ວ, ເພື່ອໃຫ້ສຳເລັດຕາມທີ່ມີຄຳຂຽນໄວ້ໃນພະຄຳພີ, ພະອົງໄດ້ກ່າວວ່າ ເຮົາຫິວນ້ຳ. ໃນທີ່ນັ້ນມີອ່າງໜ່ວຍໜຶ່ງທີ່ມີເຫຼົ້າອະງຸ່ນສົ້ມເຕັມຢູ່. ພວກທະຫານຈຶ່ງເອົາຟອງນ້ຳຈຸ່ມໃສ່ເຫຼົ້າອະງຸ່ນສົ້ມ ແລ້ວເອົາສຽບໃສ່ປາຍໄມ້ຍື່ນໃສ່ປາກຂອງພະອົງ. ເມື່ອພະເຢຊູເຈົ້າໄດ້ຮັບເຫຼົ້າອະງຸ່ນສົ້ມນັ້ນແລ້ວ, ພະອົງຈຶ່ງກ່າວວ່າ ສຳເລັດແລ້ວ. ແລ້ວພະອົງກໍກົ້ມຫົວລົງ ແລະ ຊົງມອບຈິດວິນຍານໄວ້. ໃນຄ່ຳວັນດຽວກັນນັ້ນ ຄືວັນອາທິດ ເຊິ່ງເປັນວັນທີ່ພວກສາວົກຮ່ວມກັນຢູ່ໃນຫ້ອງ ແລະ ປິດປະຕູໃສ່ໄລ່ໄວ້ເພາະຢ້ານພວກຢິວ. ແລ້ວພະເຢຊູເຈົ້າກໍສະເດັດເຂົ້າມາຢືນຢູ່ທ່າມກາງພວກເພິ່ນ. ພະອົງກ່າວວ່າ ສັນຕິສຸກ ຈົ່ງມີແກ່ເຈົ້າທັງຫຼາຍ. ເມື່ອພະເຢຊູເຈົ້າກ່າວດັ່ງນັ້ນແລ້ວ, ພະອົງກໍເດມື ແລະ ປິ່ນຂ້າງຂອງພະອົງໃຫ້ພວກເພິ່ນເບິ່ງ. ພວກສາວົກຈຶ່ງເຕັມໄປດ້ວຍຄວາມຊົມຊື່ນຍິນດີທີ່ເຫັນພະອົງເຈົ້າ. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ ສັນຕິສຸກ ຈົ່ງຢູ່ກັບເຈົ້າທັງຫຼາຍ. ພະບິດາເຈົ້າໄດ້ໃຊ້ເຮົາມາຢ່າງໃດ, ເຮົາກໍໃຊ້ພວກເຈົ້າໄປຢ່າງນັ້ນ. ເມື່ອກ່າວຈົບແລ້ວ, ພະອົງໄດ້ລະບາຍລົມຫາຍໃຈອອກໃສ່ພວກເພິ່ນ ແລະ ບອກວ່າ ຈົ່ງຮັບເອົາພະວິນຍານບໍລິສຸດເຈົ້າເຖີດ. ຖ້າເຈົ້າທັງຫຼາຍຈະຍົກຄວາມຜິດບາບຂອງຜູ້ໃດ, ຄວາມຜິດບາບຂອງຜູ້ນັ້ນ ພະເຈົ້າໄດ້ຊົງຍົກເສຍແລ້ວ. ແລະ ຖ້າພວກເຈົ້າທັງຫຼາຍກັກຄວາມຜິດບາບໃຫ້ຢູ່ກັບຜູ້ໃດ, ພະເຈົ້າໄດ້ຊົງກັກຄວາມຜິດບາບໃຫ້ຢູ່ກັບຜູ້ນັ້ນແລ້ວ.